ອາຫານ. ມາ ມາກິນເຂົ້າ ກິນເຂົ້າປ່າ ກິນເຂົ້າປ່າມື້ນີ້ພີ່ນ້ອງ. ອາຫານຂອງເຮົາຈະມີ ມື້ນີ້ມື້ແລກເນາະ ອາຫານຂອງເຮົາກໍແມ່ນແຈ່ວໝາກເຜັດ. ແຈ່ວໝາກເຜັດ ກິນເຂົ້າກັບແຈ່ວ ປາໂຕດຽວ. ກາງໝໍ້ຂອງຍາ ໄດ້ປາແຕ່ໂຕດຽວພີ່ນ້ອງ. ກິນເຂົ້າຢູ່ປ່າ ກິນກັບແຈ່ວໝາກເຜັດ ຈັ່ງໃດກໍແຊບພີ່ນ້ອງ. ຟ້າກໍຮ້ອງຄຶມໆ. ຂ້ອຍຫວັງວ່າປາໂຕນີ້ມັນສາມາດເພີ່ມແຄລໍຣີໃຫ້ຂ້ອຍບໍ່ຕ່ຳກວ່າ 1 ກິໂລກຣາມ. ປາທຳມະຊາດ. ເຮົາເດີນທາງ ສົດໆຈາກທຳມະຊາດເລີຍ. ເດີນທາງມື້ນີ້ຄວາມມັນໄກເນາະ ແຄລໍຣີລົດລົງ ກໍເລີຍຕ້ອງເພີ່ມແຄລໍຣີ. ເຮົາເດີນທາງມາມື້ນີ້ປະມານຢູ່ 30 ກິໂລພີ່ນ້ອງ ປະມານ 30 ຫຼັກ ຈຶ່ງມາຮອດບ່ອນພັກຢູ່ນີ້. ເດີນທາງຍ່າງມານະ. ມາເພີ່ມພະລັງງານໂດຍປາຕົວດຽວນີ້ແຫຼະ. ເຖິງ ແຊບ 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 ເຖິງວ່າອາຫານເຮົາຊິບໍ່ຫຼາຍ ແຕ່ວ່າກໍພໍເປັນໄປໄດ້ເພື່ອການຢູ່ລອດເນາະ ເພາະວ່າເຮົາຫາອາຫານບໍ່ທັນໄດ້ມື້ນີ້ ໄດ້ແຕ່ຕົວດຽວ ປາຕົວດຽວ.